ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາວອອນລາຍຊັອບ 168 ເນາະ. ສຳລັບທີ່ທ່ານເຫັນຢູ່ໃນປັດຈຸບັນກໍຄືເຮົາຈະມາສາທິດກ່ຽວກັບໄຟສຳຮອງ. ຝົນຕົກຟ້າຮ້ອງເນາະ, ປັດຈຸບັນນີ້ໄຟມັກຈະດັບກັນແບບກະທັນຫັນເລີຍ. ກາງຄືນແຕ່ງຢູ່ຄົວກິນ ຫຼືວ່ານັ່ງກິນເຂົ້າຢູ່ກໍຊອກທຽນກັບໄຟກໍຍັງບໍ່ທັນເນາະ. ຂໍແນະນຳເປັນໄຟສຳຮອງກັນໄວ້ເລີຍເນາະ. ດຽວທີມງານເຮົາຈະເຂົ້າໄປສາທິດໃຫ້ເບິ່ງເນາະ. ຕອນນີ້ມີກະແສໄຟເຂົ້າເນາະ, ທີ່ວ່າເຮົາສຽບໄຟປະໄວ້ ລະບົບໄຟຈະປິດເອງ ຖ້າວ່າເກີດມີກະແສໄຟຕັດ ຫຼືວ່າໄຟດັບ. ທີມງານປິດເບຣກເກີລົງໄດ້ເລີຍ. ເນາະ ຈະເຫັນວ່າດອກໄຟຈະຮຸ່ງຂຶ້ນມາທັນທີເລີຍເນາະ ເມື່ອມີກະແສໄຟດັບ. ບາດນີ້ຖ້າມີກະແສໄຟເຂົ້າ ລະບົບຈະປິດເອງແບບອັດຕະໂນມັດກັນເລີຍເນາະ. ສາມາດຫຼີ່ໄຟໄດ້ເນາະ, ສາມາດຫຼີ່ໄຟໄດ້ ບໍ່ວ່າຊິໃຫ້ແສງສະຫວ່າງ ມີຄວາມຮຸ່ງນ້ອຍຫຼາຍສ່ຳໃດ ສາມາດປັບໄດ້ເນາະ. ສຳລັບທ່ານໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາໄດ້ທີ່ລາວອອນລາຍຊັອບ 168 ທີ່ເບີໂທ 020 590 22168 ເນາະ. ລາວອອນລາຍຊັອບຍິນດີໃຫ້ບໍລິການທຸກໆທ່ານເນາະ.